ໜຶ່ງ ສອງ ສາມ ສີ່ ຫ້າ. ເຈົ້າອ່ານຫຍັງຢູ່ຄັບ? ຂ້ອຍກຳລັງຮຽນເລກລາວຢູ່. ຮຽນເລກລາວ. ເລກລາວ. ອ້າວ ສະບາຍດີ ສະບາຍດີ ສະບາຍດີເພື່ອນໆ ແລະ ນ້ອງໆ ຂໍຕ້ອນຮັບເຂົ້າສູ່ລາຍການ ບ້ານຂອງຂ້ອຍ. ເມື່ອກີ້ນີ້ຄຳອ່ານເລກລາວຢູ່. ເພື່ອນໆ ແລະ ນ້ອງໆ ຮູ້ຈັກເລກລາວບໍ່? ແກ້ວ ເຈົ້າຮູ້ຈັກເລກລາວບໍ່? ເລກລາວ. ເລກລາວເປັນແນວໃດ? ແນ່ ບໍ່ຮູ້ຈັກເລກລາວຊ້ຳ. ເລກລາວແມ່ນເລກປະຈຳຊາດຂອງລາວເຮົາ. ພວກເຮົາຄົນລາວຕ້ອງໄດ້ຮຽນຮູ້ເລກລາວເອົາໄວ້. ສະນັ້ນ ກາຕູນດິນໜຽວມື້ນີ້ຈະພາເພື່ອນໆ ແລະ ນ້ອງໆ ກັບແກ້ວໄປຮຽນເລກລາວນຳກັນ. ໄປ ເຮົາໄປເບິ່ງກັນເລີຍ. ໄປເລີຍ ໄປໆ. ຕອນມ່ວນຊື່ນກັບເລກລາວ. ສະບາຍດີເອື້ອຍຊ້າງ. ມື້ນີ້ເອື້ອຍຊ້າງມີຫຍັງມາສອນໃຫ້ພວກເຮົານໍ? ເອື້ອຍຊ້າງມີຫຍັງຊິມາສອນພວກເຮົາ? ແກ້ວ ຄຳ ມື້ນີ້ເອື້ອຍຊ້າງຈະມາສອນເລກລາວໃຫ້ກັບພວກເຈົ້າເດີ້. ໂອ້ ເປັນຕາມ່ວນເນາະ, ຄຳຢາກຮຽນແລ້ວ. ແມ່ນໆ ຂ້ອຍກໍຢາກຮຽນຄືກັນ. ຄັນຊັ້ນ ເຮົາມາເລີ່ມດ້ວຍການຮຽນອ່ານຕົວເລກລາວກັນກ່ອນເລີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເລກລາວກັບເລກສາກົນອ່ານຄືກັນເລີຍເນາະ. ແມ່ນໆ ອ່ານຄືກັນເລີຍເນາະ. ແມ່ນແລ້ວ, ເລກລາວກັບເລກສາກົນກໍອ່ານຄືກັນ, ແຕ່ການຂຽນແມ່ນບໍ່ຄືກັນໃດ໋. ໂອ້ ແມ່ນຫວາເອື້ອຍຊ້າງ, ບໍ່ຄືກັນຈັ່ງໃດ? ເພາະເລກລາວເຮົາແມ່ນມີການຂຽນທີ່ເປັນເອກະລັກສະເພາະໂຕ ຕ່າງຈາກເລກສາກົນ. ແກ້ວ ຄຳ ນ້ອງໆ ມື້ນີ້ພວກເຮົາມາຮຽນເລກລາວໄປພ້ອມໆກັນເລີຍເນາະ. ເຈົ້າ ໄປໆ. ເລກໜຶ່ງ ໝາກກ້ຽງ ໜຶ່ງໜ່ວຍ. ເລກສອງ ໝາກມັງກອນ ສອງໜ່ວຍ. ເລກສາມ ໝາກກ້ຽງ ສາມໜ່ວຍ. ເລກສີ່ ໝາກສີດາ ສີ່ໜ່ວຍ. ເລກຫ້າ ດອກໄມ້ສີບົວ ຫ້າດອກ. ເລກຫົກ ໝາກກ້ວຍ ຫົກໜ່ວຍ. ເລກເຈັດ ໝາກໂມ ເຈັດໜ່ວຍ. ເລກແປດ ໝາກຫຸ່ງ ແປດໜ່ວຍ. ເລກເກົ້າ ໝາກເຂືອຍາວ ເກົ້າໜ່ວຍ. ແລະ ເລກ 10 ໝາກກ້ຽງ 10 ໜ່ວຍ. ຕໍ່ໄປ ພວກເຮົາມາຮຽນຂຽນເລກລາວໄປພ້ອມໆກັນເລີຍເນາະ. ໂຕນີ້ແມ່ນເລກໜຶ່ງ. ໂຕນີ້ແມ່ນເລກສອງ. ໂຕນີ້ແມ່ນເລກສາມ. ສ່ວນໂຕນີ້ແມ່ນເລກສີ່ ແລະ ໂຕນີ້ແມ່ນເລກຫ້າ. ໂຕນີ້ແມ່ນເລກຫົກ. ໂຕນີ້ແມ່ນເລກເຈັດ. ສ່ວນໂຕນີ້ແມ່ນເລກແປດ. ໂຕນີ້ແມ່ນເລກເກົ້າ. ແລະໂຕນີ້ແມ່ນເລກ 10. ໂອ້ ຮຽນເລກລາວມື້ນີ້ມ່ວນຂະໜາດເລີຍ. ແມ່ນໆ ມື້ນີ້ມ່ວນຂະໜາດ. ອ້າວ ຄວາຍນ້ອຍມາແຕ່ໃສ? ມາ ມາ ຄວາຍນ້ອຍ ມາຮຽນເລກລາວນຳກັນ. ເລກລາວຫວາ? ຂ້ອຍນັບກະໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເຫັນບໍ່? ຂ້ອຍນັບກະໄດ້ຄືກັນ. ແມ່ນແລ້ວ ຄວາຍນ້ອຍອ່ານເກັ່ງຂະໜາດ. ມື້ນີ້ ພວກນ້ອງໆກໍໄດ້ຮຽນຮູ້ເລກລາວກັນໄປແລ້ວ. ແລ້ວຢ່າລືມຮຽນອ່ານ ແລະ ຮຽນຂຽນເລກລາວກັນແດ່ເດີ້. ພົບກັບພວກເຮົາໃໝ່ໄດ້ໃນຕອນໜ້າ. ສຳລັບມື້ນີ້ ສະບາຍດີ. ບາຍບາຍ. ນິທານແສນມ່ວນ. ສະບາຍດີພວກນ້ອງໆ. ສະບາຍດີເອື້ອຍຊ້າງ. ມື້ນີ້ເອື້ອຍຊ້າງມີປຶ້ມກາບກອນມ່ວນໆ ກ່ຽວກັບການນັບເລກລາວມາເລົ່າສູ່ນ້ອງໆຟັງ. ຢາກຟັງບໍ່? ຢາກຟັງ. ຊັ້ນຕອນນີ້ພວກເຮົາມາເບິ່ງ ແລະ ມາຟັງພ້ອມໆກັນເລີຍເນາະ. ເຈົ້າ ເອື້ອຍຊ້າງ. ປຶ້ມນີ້ມີຊື່ວ່າ ນັບເລກດ້ວຍກາບກອນ. ມາພົບກັບເລກທຳອິດກັນເລີຍເນາະ. ນີ້ ພວກນ້ອງຮູ້ບໍ່ວ່ານີ້ແມ່ນເລກຫຍັງ? ເລກໜຶ່ງລາວ. ແມ່ນແລ້ວ. ນີ້ແມ່ນເລກໜຶ່ງ. ເລກໜຶ່ງຄືກັບໂຕ ດ. ແລ້ວເລກນີ້ເດ? ພວກນ້ອງຮູ້ບໍ່ວ່າແມ່ນເລກຫຍັງ? ເລກສອງລາວ. ແມ່ນແລ້ວ. ນີ້ແມ່ນເລກສອງ. ເລກສອງ ນ ຂີດໄປທາງໜ້າ. ແລ້ວເລກນີ້ເດ ແມ່ນເລກຫຍັງ? ເລກສາມລາວ. ແມ່ນແລ້ວ. ນີ້ແມ່ນເລກສາມ. ເລກສາມນີ້ນາ ໂຕ ມ ຄັກແນ່. ແລ້ວເລກນີ້ເດ ແມ່ນເລກຫຍັງນໍ? ເລກສີ່ລາວ. ແມ່ນແລ້ວ. ນີ້ແມ່ນເລກສີ່. ເບິ່ງເລກສີ່ແມ້ ຄືເບັດອອດຫຼອດ. ເລກນີ້ເດ ແມ່ນເລກຫຍັງນໍ? ເລກຫ້າລາວ. ແມ່ນແລ້ວ. ນີ້ແມ່ນເລກຫ້າ. ເລກຫ້າຄອດຫາງໄວ້ໃຫ້ຈຳ. ແລະນີ້ແມ່ນ ເລກຫົກລາວ. ແມ່ນແລ້ວ. ນີ້ແມ່ນເລກຫົກ. ເລກຫົກນຳໂຕ ຝ ແມ່ນບໍ່? ແລ້ວເລກນີ້ເດ ມີໃຜຮູ້ບໍ່ວ່າແມ່ນເລກຫຍັງນໍ? ເລກເຈັດລາວ. ເກັ່ງຫຼາຍ. ແມ່ນແລ້ວ. ນີ້ແມ່ນເລກເຈັດ. ເລກເຈັດຕໍ່ຄ້າຍຄືໂຕ ຖ. ແລະເລກນີ້ເດ ແມ່ນເລກຫຍັງ? ເລກແປດລາວ. ແມ່ນແລ້ວ. ນີ້ແມ່ນເລກແປດ. ເລກແປດ ນ ຄອດຫາງທາງລຸ່ມ. ແລ້ວເລກນີ້ເດ ມີໃຜບອກເອື້ອຍຊ້າງໄດ້ແດ່ນໍ ວ່າແມ່ນເລກຫຍັງ? ເລກເກົ້າລາວ. ແມ່ນແລ້ວ. ນີ້ແມ່ນເລກເກົ້າ. ເລກເກົ້າງຸ້ມຄື ລ ບາລີ. ໜຶ່ງສູນຕາມເລກຫຍັງຮູ້ບໍ່? ຢາກຮູ້ບໍ່ວ່າແມ່ນເລກຫຍັງ? ຢາກຮູ້ ເອື້ອຍຊ້າງ. ນີ້ແມ່ນເລກ 10. ເປັນຈັ່ງໃດນ້ອງໆ ສຳລັບປຶ້ມເລື່ອງນັບເລກດ້ວຍກາບກອນ ມ່ວນແມ່ນບໍ່? ມ່ວນ ເອື້ອຍຊ້າງ. ຖ້າຫາກວ່ານ້ອງໆມ່ວນ, ມື້ໜ້າເອື້ອຍຊ້າງຈະຊອກປຶ້ມມ່ວນໆມາເລົ່າສູ່ນ້ອງໆຟັງອີກເດີ້. ເຢ້! ແຕ່ວ່າມື້ນີ້ເອື້ອຍຊ້າງກໍຕ້ອງຂໍລາໄປກ່ອນ. ພົບກັນໄດ້ໃນເລື່ອງໜ້າ. ສຳລັບມື້ນີ້ ສະບາຍດີ. ບາຍບາຍ. ເບີກບານກັບສຽງເພງ. ມາເດີ້ໝູ່ເພື່ອນ ມາຮຽນນັບເລກລາວນຳກັນ. ມ່ວນໃດ໋. ມາ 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 ມານັບນຳກັນ. ນີ້ຄືເລກ 1 ແລະ ນີ້ຄືເລກ 1. ນີ້ຄືເລກ 2 ແລະ ນີ້ຄືເລກ 2. ນີ້ຄືເລກ 3 ແລະ ນີ້ຄືເລກ 3. ຢາມ ຢາມ ນອກຈາກເລກ 3 ຕໍ່ໄປກໍເລກ 4. ນອກຈາກເລກ 4 ຕໍ່ໄປກໍເລກ 5. ນອກຈາກເລກ 5 ຕໍ່ໄປກໍເລກ 6. ນອກຈາກເລກ 6 ຕໍ່ໄປກໍເລກ 7. ເຢ ເຢ ນອກຈາກເລກ 7 ຕໍ່ໄປກໍເລກ 8. ນອກຈາກເລກ 8 ຕໍ່ໄປກໍເລກ 9. ນອກຈາກເລກ 9 ຕໍ່ໄປກໍເລກ 10. ມື້ນີ້ເຮົາມາຮຽນນັບເລກນຳກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເຢ ເຮົາມ່ວນຊື່ນດີ ເຮົາມ່ວນຊື່ນດີ ເມື່ອເຮົາໄດ້ມາຮຽນນຳໝູ່. ເຮົາມ່ວນຊື່ນດີ ເຮົາມ່ວນຊື່ນດີ ເມື່ອເຮົາໄດ້ມາຮຽນນຳໝູ່. ນີ້ຄືເລກ 1 ແລະ ນີ້ຄືເລກ 1. ນີ້ຄືເລກ 2 ແລະ ນີ້ຄືເລກ 2. ນີ້ຄືເລກ 3 ແລະ ນີ້ຄືເລກ 3. ຢາມ ຢາມ ນອກຈາກເລກ 3 ຕໍ່ໄປກໍເລກ 4. ນອກຈາກເລກ 4 ຕໍ່ໄປກໍເລກ 5. ນອກຈາກເລກ 5 ຕໍ່ໄປກໍເລກ 6. ນອກຈາກເລກ 6 ຕໍ່ໄປກໍເລກ 7. ເຢ ເຢ ນອກຈາກເລກ 7 ຕໍ່ໄປກໍເລກ 8. ນອກຈາກເລກ 8 ຕໍ່ໄປກໍເລກ 9. ນອກຈາກເລກ 9 ຕໍ່ໄປກໍເລກ 10. ມື້ນີ້ເຮົາມາຮຽນນັບເລກນຳກັນ. ເຮົາມ່ວນຊື່ນດີ ເຮົາມ່ວນຊື່ນດີ ເມື່ອເຮົາໄດ້ມາຮຽນນຳໝູ່. ເຮົາມ່ວນຊື່ນດີ ເຮົາມ່ວນຊື່ນດີ ເມື່ອເຮົາໄດ້ມາຮຽນນຳໝູ່. ເປັນແນວໃດເພື່ອນໆ ແລະນ້ອງໆ? ມື້ນີ້ພວກເຮົາກໍໄດ້ຮຽນຮູ້ເລກລາວໃນລາຍການບ້ານຂອງຂ້ອຍ. ມ່ວນໆ ເລີຍຄັບ ແລະດີໃຈທີ່ໄດ້ຮຽນຮູ້ເລກລາວຂອງພວກເຮົາ ເຊິ່ງວ່າເລກລາວຂອງເຮົານີ້ຄັກອີ່ຫຼີ. ລັກສະນະຂອງເລກລາວກໍມີເອກະລັກການຂຽນທີ່ແບບວ່າງາມໆ ເລີຍ. ແມ່ນແລ້ວ, ມື້ນີ້ພວກເຮົາກໍໄດ້ຮຽນຂຽນເລກລາວ ແລະກໍໄດ້ມ່ວນກັບກາບກອນກ່ຽວກັບເລກລາວອີກເນາະແກ້ວເນາະ. ແລະພ້ອມດຽວກັນນັ້ນ ຢ່າລືມເດີນ້ອງໆ ໃນຖານະທີ່ພວກເຮົາເປັນຄົນລາວ ພວກເຮົາກໍຕ້ອງໄດ້ຮຽນຮູ້ເລກລາວ ແລະຂຽນເລກລາວໃຫ້ເປັນອີກໃດ໋. ໃນຕອນທ້າຍລາຍການກ່ອນຈາກກັນ ເພື່ອນໆ ແລະນ້ອງໆ ສາມາດມີສ່ວນຮ່ວມສົນທະນາກັບທາງລາຍການໄດ້ຕາມທີ່ຢູ່ນີ້ເດີ. ແລ້ວກໍຢ່າລືມຂຽນຈົດໝາຍເຂົ້າມາແລ້ວ ຕ້ອງໄດ້ແຕ້ມຮູບເຂົ້າມານຳເນາະ. ສຳລັບຜູ້ໃດທີ່ວ່າຢາກຈະໄດ້ລາງວັນຈາກລາຍການຂອງພວກເຮົາ ແຕ້ມຮູບແກ້ວ, ຄຳ, ຄວາຍນ້ອຍ, ຊ້າງນ້ອຍ ແລະອື່ນໆ ໃນລາຍການບ້ານຂອງຂ້ອຍເຂົ້າມາເດີ. ກຳລັງລໍຖ້າຢູ່ໃດ໋. ແມ່ນແລ້ວ, ສຳລັບມື້ນີ້ແກ້ວ, ຄຳ ຕ້ອງຂໍລາໄປກ່ອນ, ພົບກັນໃໝ່ໂອກາດໜ້າ. ສະບາຍດີ. ສະບາຍດີ. ບາຍບາຍ. ນີ້ກໍເລກ 1 ອັນນີ້ກໍເລກ 2. ບ້ານຂອງຂ້ອຍ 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 ດອກໄມ້ຫຼາຍສີ ບ້ານຂອງ ນີ້ຄືຮູບແຕ້ມຂອງໝູ່ເພື່ອນທີ່ສົ່ງເຂົ້າມາຫາພວກເຮົາ. ຮັບຂອງຂວັນໄປເລີຍ.